ສະບາຍດີ ມື້ນີ້ພໍ່ຄ້າຈະມາຣີວິວປືນລຸມ PCP ໂຕ MC ເນາະ ໂຕນີ້ MC 2026 ເນາະ ຖັງຈະເປັນຖັງອາລູເນາະ 0.5 ເລົາຈະເປັນເລົາ 50 ເຊັນ ແປດແກວເນາະ ກ້ອງຈະເປັນກ້ອງມາໂຄເດ້ ກ້ອງມາໂຄ ຂະໜາດກ້ອງຄື 3-9 ຄູນ 40 ເນາະ ໂຕນີ້ ປຸ່ມໂຕນີ້ຈະເປັນປຸ່ມເປີດໄຟເນາະ ເປີດໄຟຍິງເວລາກາງຄືນເນາະ ໂຕເບື້ອງຊ້າຍມືນີ້ເນາະ ເບື້ອງຂວາຈະເປັນປຸ່ມປັບໄປຊ້າຍຂວາເນາະ ໂຕນີ້ ໂຕເທິງນີ້ຈະເປັນໂຕປັບຕາມສູງເນາະ ໂຕນີ້ ເວລາເຮົາປັບ ເຮົາໝູນເນາະ ຕ້ອງດຶງເນາະ ຕ້ອງດຶງໃຫ້ຂຶ້ນໜ້ອຍໜຶ່ງເນາະ ເຮົາດຶງຂຶ້ນແລ້ວກໍເຮົາໝູນ ໝູນໝົດແລ້ວເຮົາອັດເນາະ ເວລາເຮົາເຂົ້າປ່າມັນຈຶ່ງບໍ່ເຄື່ອນເນາະ ໂຕນີ້ຄືກັນເນາະ ເວລາເຮົາຊິປັບ ເຮົາຕ້ອງດຶງອອກເນາະ ດຶງອອກ ບໍ່ແມ່ນຊິເອົາກະເຈມາຫັນໂຕນີ້ເດ້ ບໍ່ຕ້ອງຫັນເດ້ ໂຕນີ້ ເຮົາຫັນແໜ້ນ ໃຫ້ມັນແໜ້ນໄວ້ເນາະ ໂຕນີ້ ກ້ອງ ສະພາບກ້ອງຈະເປັນແບບນີ້ເນາະ ຊຸດຍິງຈະໜ້ອຍເນາະ MC 2026 ຊຸດຍິງຈະໜ້ອຍ ງາມແຮງເນາະ ສົນໃຈກໍທັກຫາໄດ້ເນາະ ຖັງຈະເປັນຖັງອາລູ 0.5 ເວົ້າແບບນອກເນາະ ໂຕນີ້ຍັງແຕ່ຊຸດດຽວເນາະ ໃຜທີ່ສົນໃຈຢາກໄດ້ເອົາໄປເປັນເຈົ້າຂອງບໍ່ ໄປຫຼິ້ນ ໄປລ່າສັດບໍ່ ຫຼືວ່າໄປຍິງເບ້ຍຫຼິ້ນເນາະ ກໍບອກນີ້ເນາະ ງາມແຮງເນາະ ໃຜສົນໃຈກໍທັກຫາເນາະ ເຄື່ອງເຮົາຮັບປະກັນເລົາໃຫ້ເນາະ ຍິງບໍ່ຖືກເຮົາມີການປ່ຽນໂຕເລົາໃໝ່ໃຫ້ເນາະ ງາມແຮງເນາະ ແນະນຳໃຫ້ອ້າຍນ້ອງທີ່ບໍ່ຮູ້ເນາະ ມີບາງຄົນເຂົາເຈົ້າກໍບໍ່ຮູ້ວ່າ MC ກັບ Tactical ມັນຕ່າງກັນແນວໃດເນາະ ຊຸດຍິງ ສັງເກດເບິ່ງເນາະ ມັນຈະຕັດຕໍ່ເນາະ ໂຕນີ້ ຕັດຕໍ່ ສັງເກດເບິ່ງດີ ວາວໂຕນີ້ຕ່າງຫາກເນາະ ມາຊຸກໃສ່ນັອດຈັບເນາະ ໃຜທີ່ມີ MC K2 ຢາກແນະນຳໃຫ້ໄປຊອກຊື້ໂຕປ້ອງອັນຮັດຖັງມາໃສ່ເນາະ ຄັນບໍ່ໃສ່ມັນຈະໜັກເນາະ ຢູ່ເທິງນີ້ມັນຈະໜັກ ມັນຈະຫຼົມໄດ້ເນາະ ໂຕນີ້ແນະນຳໃຫ້ໃຜທີ່ວ່າຮັກປືນເນາະ ຮັກປືນ ແລ້ວກໍຢາກອັນຮັກສາໃຫ້ມັນທົນ ກໍແນະນຳໃຫ້ໄປຊື້ມາໃສ່ເນາະ ມັນຈຶ່ງເປັນຜົນດີເນາະ ຊື້ເປັນລາຄາແພງ ຢ່າໃຫ້ມັນຄຸ້ມເນາະ ເວລາປັບກ້ອງເນາະ ມີຫຼາຍຄົນກໍຍັງບໍ່ຮູ້ເນາະ ຄລິບນີ້ສະເພາະມາຣີວິວສັ້ນໆ ແລ້ວກໍແນະນຳໃຫ້ອ້າຍນ້ອງໃໝ່ເນາະ ທີ່ວ່າຍັງຊື້ໃໝ່ໆ ແລ້ວກໍຍັງບໍ່ທັນຮູ້ເທື່ອເນາະ ວ່າຊິຫຼິ້ນແນວໃດຈຶ່ງບໍ່ເພບໍ່ ໃຫ້ຫຼິ້ນແນວໃດມັນຈຶ່ງຖືກເນາະ ໂຕນີ້ເຮົາດຶງເນາະ ເຮົາດຶງ ສະແດງວ່າມັນຫ່າງແລ້ວເນາະ ເຮົາເກາະມັນກໍລາມໄປແລ້ວເນາະ ໂຕນີ້ຕ້ອງຮູ້ແນວນັ້ນ ເວລາເຮົາຊາກ ເຮົາຊາກໃຫ້ເຮົາດຶງໃຫ້ສຸດ ເຮົາເອົາໂຕນີ້ຍູ້ຂຶ້ນໃຫ້ມັນຈັບເນາະ ໃຫ້ມັນຈຳ ບໍ່ແມ່ນວ່າຊິເຮັດຈັ່ງຊີ້ແລ້ວມັນຍິງເດີ ໂຕນີ້ນະ ໃຫ້ມັນຈຳເປຍຢູ່ນີ້ເລີຍ ຍິງລົມຈຶ່ງບໍ່ດັນກັບເນາະ ໂຕນີ້ນະ ຄັນເຮົາເຮັດຈັ່ງຊີ້ມັນຍິງ ລູກມັນຈະອັດຢູ່ເທິງນີ້ເນາະ ລູກມັນຈະອັດຢູ່ເທິງ ມັນຈະເຮັດໃຫ້ຊິມຢາງຢູ່ໃນເລົານີ້ມັນປິວໄດ້ເນາະ ໂຕນີ້ຢາກແນະນຳໃຫ້ແນວນັ້ນ ເວລາທີ່ເຮົາຊາກລູກແລ້ວ ເຮົາເຂົ້າປ່າເນາະ ເຮົາເຫັນສັດເຮົາບໍ່ໄດ້ຍິງ ເຮົາຊິປົດລັອກ ເຮົາຊິປົດອັນຫ້າມເນາະ ເຮົາກໍເກາະນີ້ ແຕ່ມືຊ້າຍຕ້ອງຈັບນີ້ເນາະ ບໍ່ຕ້ອງໃຫ້ມັນລາມມາຖືກວາວໂຕນີ້ ຈະເຮັດໃຫ້ລົມອອກເນາະ ມັນຈະດັງເນາະ ສະນັ້ນເຮົາຕ້ອງເອົາລົງຈັ່ງຊີ້ນະ ເຮົາປົດຫ້າມ ເຮົາຕ້ອງເອົາລົງຈັ່ງຊີ້ ຄັນເຮົາເອົາລົງເບື້ອງນີ້ ເຮົາເອົາລົງເບື້ອງນີ້ ເຮົາເກາະແລ້ວເຮົາຈັບເບື້ອງນີ້ ເຮັດຈັ່ງຊີ້ ຖ້າສົມມຸດວ່າມັນມີລູກ ມັນມີໝໍ້ຢູ່ນີ້ເນາະ ຈະເຮັດໃຫ້ຊາກລູກເຂົ້າໄປອີກລູກໜຶ່ງເນາະ ເວລາທີ່ເຮົາເອົາລົງ ມັນຈະເຂົ້າອີກລູກໜຶ່ງ ໂຕນີ້ຈື່ໄວ້ວ່າເຮົາເອົາຂຶ້ນເອົາລົງຈາກບ້ານ ລູກກໍຊິເຂົ້າຈາກລູກເນາະ ໂຕນີ້ຢາກແນະນຳໃຫ້ແນວນັ້ນເນາະ ອ້າຍນ້ອງໃໝ່ເຮົາທີ່ວ່າບໍ່ຮູ້ເນາະ ເບິ່ງຄລິບນີ້ເປັນແນວນັ້ນ ເປັນແບບຢ່າງເນາະ ໂຕນີ້ຕ້ອງເຂົ້າໃຈແນວນັ້ນ ແລ້ວວິທີຕັ້ງກ້ອງເນາະ ກ້ອງໂຕນີ້ ສົມມຸດວ່າເຮົາຍິງເນາະ ເຮົາຍິງໄປສູງເນາະ ເຮົາດຶງເນາະ ໝູນຂຶ້ນເດີ ເຮົາຍິງຕົກຕາມ ເຮົາດຶງຂຶ້ນ ແລ້ວກໍເອົາລົງຈັ່ງຊີ້ ຈະເຮັດໃຫ້ລູກມັນລົງເນາະ ເສັ້ນເລັງຂອງເຮົາລົງຕາມອັນລູກອັນທີ່ເຮົາຍິງໄປຫັ້ນເນາະ ໂຕນີ້ຄືກັນ ໂຕນີ້ຄັນວ່າໄປຂວາເນາະ ເຮົາກໍຫັນເຂົ້າເດີ ໄປຊ້າຍເຮົາຫັນອອກຈັ່ງຊີ້ເດີ ສັງເກດເບິ່ງດີໆເນາະ ໂຕນີ້ຈື່ງ່າຍໆເນາະ ສົມມຸດວ່າເຮົາຍິງໄປຂວາຫຼາຍແລ້ວ ເຮົາກໍໝູນຫຼາຍແບບນີ້ເລີຍເນາະ ແລ້ວກໍຍິງ ຍິງເບິ່ງ ສັງເກດລູກອະ ມັນມາ ໄລຍະເທົ່າໃດແລ້ວເນາະ. ສົມມຸດວ່າຍັງແຕ່ນິ້ວໜຶ່ງບໍ່ ສອງນິ້ວ ເຮົາກໍໝູນໄປປະມານນີ້ເນາະ ແລ້ວກໍຍິງເບິ່ງ ມັນມາແລ້ວບໍ່ ມັນໄປແລ້ວບໍ່ເນາະ ຈັ່ງຊີ້. ເຮົາຍິງຈັ່ງຊີ້ ຄັນວ່າກາຍແລ້ວ ເຮົາກໍໝູນກັບຈັ່ງຊີ້ເນາະ. ໂຕນີ້ຄືກັນເນາະ ໂຕນີ້ກໍໄປເຖິງແລ້ວ ເຮົາກໍໝູນເຂົ້າ. ສົມມຸດໄປໜ້ອຍດຽວ ເຮົາກໍໝູນໜຶ່ງ ສອງ ຈັ່ງຊີ້ ຫຼືວ່າໜຶ່ງ ຈັ່ງຊີ້ ຍິງ ສັງເກດເບິ່ງເນາະ. ກາຍແລ້ວ ເຮົາກໍໝູນກັບຈັ່ງຊີ້ເນາະ. ໂຕນີ້ວິທີຕັ້ງກ້ອງເນາະ ຢາກແນະນຳໃຫ້ອ້າຍນ້ອງໃໝ່ເຮົາ ທີ່ບໍ່ຮູ້ຕັ້ງກ້ອງເນາະ ຊື້ປືນໄປບັກແພງ ແຕ່ວ່າຍິງບໍ່ຖືກເປົ້າເລີຍ ບໍ່ເຂົ້າກຸ່ມເລີຍ ກໍຢາກແນະນຳແນວນັ້ນເນາະ. ເອົາ ຂອບໃຈ ໃຜທີ່ບໍ່ຮູ້ຫຍັງກໍສອບຖາມໄດ້ເນາະ. ເອົາ ຂອບໃຈເນາະ.